ກອງປະຊຸມໄດ້ຈັດຂຶ້ນໃນວັນທີ 3 ກໍລະກົດ 2026 ຢູ່ທີ່ໂຮງຮຽນ ມສ ວຽງຈັນ ໂດຍການໃຫ້ກຽດເຜີຍແຜ່ຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງກອງປະຊຸມໃຫຍ່ຄັ້ງທີ 12 ຂອງພັກໄດ້ຕີລາຄາສູງຕໍ່ຜົນສຳເລັດໃນການປົກປັກຮັກສາ ແລະ ພັດທະນາປະເທດຊາດໃນຊຸມປີຜ່ານມາ, ອີງຕາມທິດຊີ້ນຳອັນເລິກເຊິ່ງຂອງສະຫາຍເລຂາທິການໃຫຍ່ ປະທານປະເທດ ໃນກອງປະຊຸມເຊື່ອມຊຶມຂັ້ນສູນກາງໄດ້ເນັ້ນໜັກວ່າ ການເຊື່ອມຊຶມມະຕິຄັ້ງນີ້ແມ່ນການສືບຕໍ່ບຸກທະລຸທາງດ້ານຈິນຕະນາການ, ຍົກສູງຫຼັກໝັ້ນການເມືອງໃຫ້ມີຄວາມເດັດດ່ຽວ, ໜຽວແໜ້ນ ເພື່ອໃຫ້ປະເທດເຮົາລຸກຂຶ້ນ ແລະ ກໍເດີນໜ້າໄປດ້ວຍລຳແຂ້ງລຳຂາຂອງຕົນເອງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແທ້ຈິງ. ສຳລັບນະຄອນຫຼວງວຽງຈັນ, ການຜັນຂະຫຍາຍມະຕິ 12 ຂອງພັກ ຕ້ອງຕິດພັນຢ່າງສະໜິດແໜ້ນກັບການຈັດຕັ້ງປະຕິບັດມະຕິ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030 ຂອງນະຄອນຫຼວງວຽງຈັນ. ເພື່ອເຮັດໃຫ້ແນວນັ້ນ, ພະແນກສຶກສາທິການ ແລະ ກິລາ ຕ້ອງໄດ້ມີການສຸມໃສ່ບາງບັນຫາ, ບາງຈຸດສຸມ ຄືອັນທີໜຶ່ງ ແມ່ນຕ້ອງສືບຕໍ່ຍູ້ແຮງການພັດທະນາຊັບພະຍາກອນມະນຸດ ເພື່ອສ້າງໄດ້ບຸກຄະລາກອນທີ່ມີຄຸນນະພາບ, ເລີ່ມແຕ່ການສຶກສາກ່ອນໄວຮຽນ ຈົນຮອດສາຍສາມັນສຶກສາ ເພື່ອສືບຕໍ່ຮຽນອາຊີວະ ແລະ ການສຶກສາຊັ້ນສູງ. ອັນທີສອງ ແມ່ນຕ້ອງສືບຕໍ່ແກ້ໄຂບັນດາຄາດໝາຍທີ່ວາງໄວ້ ແລະ ຄາດໝາຍທີ່ຍັງບໍ່ທັນສາມາດບັນລຸ. ອັນທີສາມ ການແກ້ໄຂບັນຫາການຂາດແຄນຄູ ແລະ ຍົກສູງຄຸນນະພາບການຮຽນການສອນ. ກອງປະຊຸມເຜີຍແຜ່ເຊື່ອມຊຶມໃນມື້ນີ້ ແມ່ນເປັນການປຸກລະດົມແນວຄິດຈິດໃຈ ເພື່ອຫັນເອົາແນວທາງຂອງພັກມາເປັນແຜນການ ແລະ ກໍໂຄງການ ແລະ ການກະທຳຕົວຈິງ. ດັ່ງນັ້ນ ຈຶ່ງຮຽກຮ້ອງມາຍັງຄະນະພັກຮາກຖານທຸກຂັ້ນ ຈົ່ງເຊີດຊູຄວາມຮັບຜິດຊອບການເມືອງຂອງຕົນໃຫ້ສູງຂຶ້ນ, ຕັ້ງໜ້າຄົ້ນຄວ້າ, ກຳແໜ້ນບັນຫາຫຼັກການ, ທັດສະນະ ແລະ ກໍທິດທາງຈຸດສຸມຕ່າງໆ ທີ່ໄດ້ກຳນົດໄວ້ໃນມະຕິ, ພ້ອມກັນນຳເອົາເນື້ອໃນຈິດໃຈດັ່ງກ່າວໄປຜັນຂະຫຍາຍເຂົ້າໃນໜ້າທີ່ການເມືອງຂອງຂະແໜງການຕົນ ເພື່ອໃຫ້ເກີດດອກອອກຜົນໃຫ້ເປັນຮູບປະທຳຕໍ່ໄປ. ຖືວ່າ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ໃຫ້ການຕ້ອນຮັບທ່ານ ເອດີ ເອຍວັນ ບິນ ມາມູດ ເອກອັກຄະລັດຖະທູດແຫ່ງມາເລເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕອນບ່າຍຂອງວັນທີ 2 ກໍລະກົດ 2026 ຢູ່ຫ້ອງວ່າການນະຄອນຫຼວງວຽງຈັນ ເພື່ອເຂົ້າຢ້ຽມອຳລາ ເນື່ອງໃນໂອກາດທີ່ສຳເລັດໜ້າທີ່ການທູດຢູ່ລາວ. ທ່ານ ອາດສະພັງທອງ ສີພັນດອນ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ພ້ອມທັງສະແດງຄວາມຊົມເຊີຍຕໍ່ວັນສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ມາເລເຊຍ ຄົບຮອບ 60 ປີ, ເຊິ່ງເຫັນວ່າສາຍພົວພັນມິດຕະພາບການຮ່ວມມືລະຫວ່າງສອງປະເທດ ໄດ້ຮັບການພັດທະນາ ແລະ ຂະຫຍາຍຕົວເປັນກ້າວໆ ແລະ ເຊື່ອໝັ້ນວ່າສາຍພົວພັນຈະເສີມຂະຫຍາຍ ແລະ ແຕກດອກອອກຜົນຍິ່ງຂຶ້ນ. ທ່ານຍັງຕາງໜ້າໃຫ້ຄະນະບໍລິຫານງານພັກ, ຄະນະກຳມະການປົກຄອງ ສະພາປະຊາຊົນນະຄອນຫຼວງວຽງຈັນ ແລະ ໃນນາມສ່ວນຕົວ ສະແດງຄວາມຊົມເຊີຍ ແລະ ຍ້ອງຍໍສັນລະເສີນຢ່າງຈິງໃຈ ຕໍ່ຜົນສຳເລັດໃນການປະຕິບັດໜ້າທີ່ທາງການທູດ, ເຊິ່ງເປັນໜ້າທີ່ອັນຊົງກຽດ, ຄວາມມານະພະຍາຍາມ ແລະ ຜົນງານອັນໂດດເດັ່ນຂອງທ່ານທູດໃນຕະຫຼອດໄລຍະການດຳລົງຕຳແໜ່ງເປັນເອກອັກຄະລັດຖະທູດຢູ່ລາວ ໄລຍະ 3 ປີ 6 ເດືອນ ໄດ້ສະແດງໃຫ້ເຫັນວ່າ ທ່ານໄດ້ເຮັດໜ້າທີ່ເປັນຂົວຕໍ່ທີ່ເຂັ້ມແຂງ, ໂດຍໄດ້ທຸ່ມເທເຫື່ອແຮງ, ສະຕິປັນຍາ ແລະ ປະກອບສ່ວນຢ່າງເອົາຈິງເອົາຈັງໃນການເຄື່ອນໄຫວວຽກງານການທູດ ເພື່ອຊຸກຍູ້ສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືອັນດີລະຫວ່າງລາວ ແລະ ມາເລເຊຍ ໃຫ້ແຕກດອກອອກຜົນຢ່າງເປັນຮູບປະທຳຍິ່ງໆຂຶ້ນ. ໃນໄລຍະຜ່ານມາ, ນະຄອນຫຼວງວຽງຈັນ ແມ່ນໄດ້ຮັບໝາກຜົນໂດຍກົງຈາກການພົວພັນຮ່ວມມືລະຫວ່າງສອງປະເທດຢ່າງເປັນຮູບປະທຳໃນຫຼາຍຂົງເຂດ. ເຊື່ອໝັ້ນວ່າເຖິງທ່ານທູດຈະສຳເລັດວາລະໜ້າທີ່ໄປແລ້ວ, ແຕ່ທ່ານຈະຍັງຄົງຮັກສາຄວາມຊົງຈຳອັນດີງາມ ແລະ ເປັນມິດສະຫາຍທີ່ສະໜິດສະໜົມຂອງປະຊາຊົນລາວຕະຫຼອດໄປ. ຫວັງຢ່າງຍິ່ງວ່າໃນຕຳແໜ່ງໃໝ່, ທ່ານຈະຍັງຄົງໃຫ້ການສະໜັບສະໜູນ, ຕິດຕາມ ແລະ ຊຸກຍູ້ການພົວພັນຮ່ວມມືລະຫວ່າງມາເລເຊຍກັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືນະຄອນຫຼວງວຽງຈັນ ກັບບັນດາຕົວເມືອງຂອງມາເລເຊຍ ໃຫ້ມີການຂະຫຍາຍຕົວຍິ່ງໆຂຶ້ນ ເພື່ອຊ່ວຍເຫຼືອເພີ່ມພູນຄູນສ້າງເຊິ່ງກັນແລະກັນໃນຕໍ່ໜ້າ ແລະ ຍາວນານ. ທ່ານເອກອັກຄະລັດຖະທູດກໍໄດ້ກ່າວສະແດງຄວາມຂອບໃຈຕໍ່ການຕ້ອນຮັບ, ການຮ່ວມມື ແລະ ເອື້ອອຳນວຍຄວາມສະດວກ ຈົນເຮັດໃຫ້ການປະຕິບັດໜ້າທີ່ທາງການທູດມີຜົນສຳເລັດຕາມລະດັບຄາດໝາຍ, ພ້ອມສັນຍາຈະສືບຕໍ່ຊ່ວຍຊຸກຍູ້ສົ່ງເສີມການຮ່ວມມືຂອງສອງປະເທດ ກໍຄືນະຄອນຫຼວງວຽງຈັນກັບນະຄອນຕ່າງໆຂອງມາເລເຊຍ ໃຫ້ມີການເຕີບໃຫຍ່ພັດທະນາຂຶ້ນເລື້ອຍໆ. ລາວຕັ້ງແຕ່ໃດມາ ຮັກໝູ່ຄົວນາສຸດສູ່ສຸດໃຈ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 6 ກໍລະກົດນີ້, ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ເປັນກຽດເຂົ້າຮ່ວມມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂອກາດນີ້ ທ່ານ ໄຊສົມພອນ ພົມວິຫານ ໄດ້ກ່າວສຸນທອນພົດເປີດກອງປະຊຸມຢ່າງເປັນທາງການວ່າ: ດ້ວຍຄວາມມຸ່ງໝັ້ນອັນແຮງກ້າ ໃນການພັດທະນາປະເທດຊາດພວກເຮົາໃຫ້ມີຄວາມໜັກແໜ້ນຕາມທິດປະຊາຊົນຮັ່ງມີ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີປະຊາທິປະໄຕ, ສາມັກຄີປອງດອງ, ຍຸຕິທຳ ແລະ ສີວິໄລນັ້ນ, ຄາດໝາຍສູ້ຊົນທີ່ລະບຸໃນໂຄງການການເມືອງສະບັບທີ 3 ໄດ້ລະບຸໄວ້ວ່າ ຮອດປີ 2055 ປະເທດເຮົາເປັນປະເທດທີ່ມີລະດັບປານກາງຫາສູງ ແລະ ສ້າງລັດປະຊາທິປະໄຕປະຊາຊົນປົກຄອງໂດຍກົດໝາຍທີ່ເຂັ້ມແຂງ. ບົນພື້ນຖານຈິດໃຈດັ່ງກ່າວ, ໂດຍສືບຕໍ່ການແກ້ໄຂຄວາມຫຍຸ້ງຍາກທາງດ້ານກິດການເງິນ ທີ່ດຳເນີນມາແຕ່ປີ 2021 ຫາ 2025 ຜ່ານມານັ້ນ, ພັກລັດຖະບານຈຶ່ງໄດ້ສະເໜີໃຫ້ມີການຮອງຮັບເອົາວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຊຶ່ງເປັນເປົ້າໝາຍຕົ້ນຕໍຂອງກອງປະຊຸມສະໄໝວິສາມັນເທື່ອທີ 1 ໃນຄັ້ງນີ້. ບັນດາທ່ານຜູ້ນຳພັກ ແລະ ລັດ, ສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ນັບຖືຮັກແພງທັງຫຼາຍ, ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ນີ້ ໃນຄັ້ງນີ້, ດ້ານໜຶ່ງກໍເປັນການປະຕິບັດບົດບາດສິດໜ້າທີ່ຂອງສະພາແຫ່ງຊາດ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍວ່າດ້ວຍສະພາແຫ່ງຊາດ. ອີກດ້ານໜຶ່ງກໍເປັນຄວາມພະຍາຍາມ ແລະ ຄວາມເອົາໃຈໃສ່ຂອງສະພາແຫ່ງຊາດ, ຂອງລັດຖະບານ ໃນການຈັດຕັ້ງຜັນຂະຫຍາຍ ແນວທາງນະໂຍບາຍປ່ຽນແປງໃໝ່ຂອງພັກ, ໂດຍແມ່ນມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ໃຫ້ເປັນອັນລະອຽດ, ຊຶ່ງສະແດງອອກໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເພື່ອສືບຕໍ່ສ້າງໃຫ້ປະເທດເຮົາມີການພັດທະນາທີ່ຕາມທິດສີຂຽວ ແລະ ຍືນຍົງ ແລະ ສູ້ຊົນໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ມີປະສິດທິພາບ, ປະສິດທິຜົນຍິ່ງໆຂຶ້ນ. ກອງປະຊຸມສະໄໝວິສາມັນເທື່ອທີ 1 ຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດມີດັ່ງນີ້. ອັນທີ 1 ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026. ທີ 2 ພິຈາລະນາຮັບຮອງເອົາວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. 3 ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນສອງສະບັບດັ່ງນີ້: 1 ກົດໝາຍວ່າດ້ວຍຄັງເງິນແຫ່ງລັດ ສະບັບສ້າງໃໝ່. 2 ກົດໝາຍວ່າດ້ວຍງົບປະມານແຫ່ງລັດ ສະບັບປັບປຸງ. ບັນດາທ່ານທີ່ນັບຖືຮັກແພງ, ກອງປະຊຸມສະໄໝວິສາມັນທີ 1 ຂອງສະພາແຫ່ງຊາດຊຸດທີ 10 ຄັ້ງນີ້ ຈະໄດ້ພິຈາລະນາຮັບຮອງບັນຫາສຳຄັນທີ່ສຳຄັນ ຈຳເປັນຕິດພັນກັບວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ຈາກນັ້ນ, ກອງປະຊຸມໄດ້ຮັບຟັງບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2026 ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຈາກທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການເຕີບໂຕທາງດ້ານເສດຖະກິດໃນໄລຍະ 6 ເດືອນຕົ້ນປີ ແມ່ນຂະຫຍາຍຕົວໃນລະດັບ 5 ສ່ວນຮ້ອຍ, ຄິດເປັນມູນຄ່າ 199,987 ຕື້ກີບ, ເທົ່າກັບ 48 ສ່ວນຮ້ອຍຂອງແຜນການ. ໃນນີ້, ຂະແໜງກະສິກຳຂະຫຍາຍຕົວ 4.3 ສ່ວນຮ້ອຍ, ກວມເອົາ 17.4 ສ່ວນຮ້ອຍ. ຂະແໜງອຸດສາຫະກຳຂະຫຍາຍຕົວ 5.1 ສ່ວນຮ້ອຍ, ກວມເອົາ 35 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວ 5.3%, ກວມເອົາ 37.2% ຂອງ GDP. ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.9%, ກວມເອົາ 10.5% ຂອງ GDP. ສອງ, ການປະຕິບັດແຜນງົບປະມານແຫ່ງລັດ ແມ່ນໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຊຸກຍູ້ໃຫ້ແກ່ການປະຕິບັດແຜນງົບປະມານ, ໂດຍສະເພາະແມ່ນການເກັບລາຍຮັບໃຫ້ໄດ້ຕາມແຜນການ ຫຼື ລື່ນແຜນການທີ່ສະພາຮັບຮອງ. ໃນນັ້ນໄດ້ສຸມໃສ່ຂະຫຍາຍຖານລາຍຮັບ ແລະ ການຫັນເປັນທັນສະໄໝໃນການຄຸ້ມຄອງງົບປະມານ ຕາມມະຕິ 04 ຂອງລັດຖະບານ ວ່າດ້ວຍການຮັບຮອງເອົາແຜນປະຕິບັດຕົວຈິງ ໃນການຫັນການເກັບລາຍຮັບເປັນທັນສະໄໝໃນໄລຍະ 5 ປີ 2026-2030. ຄຽງຄູ່ກັນນັ້ນ ກໍໄດ້ປະຕິບັດມາດຕະການອັດຊ່ອງວ່າງການຮົ່ວໄຫຼໃນການຈັດເກັບລາຍຮັບຂອງງົບປະມານ. ຜ່ານການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ ສາມາດຈັດເກັບລາຍຮັບໄດ້ 44,956 ຕື້ກີບ, ເທົ່າກັບ 54% ຂອງແຜນການ, ທຽບໃສ່ໃນໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 19%. ສາເຫດທີ່ມີລາຍຮັບເພີ່ມຂຶ້ນ ຍ້ອນໄດ້ສຸມໃສ່ການຫັນເປັນທັນສະໄໝ, ໂດຍສະເພາະແມ່ນການຂະຫຍາຍອາກອນມູນຄ່າເພີ່ມ. ສຳລັບລາຍຈ່າຍແມ່ນປະຕິບັດໄດ້ 30,126 ຕື້ກີບ, ເທົ່າກັບ 37% ຂອງແຜນການ. ພ້ອມນັ້ນກໍໄດ້ເອົາໃຈໃສ່ບໍລິຫານໜີ້ສິນ, ແມ່ນໄດ້ສຸມໃສ່ແກ້ໜີ້ສິນການລົງທຶນຂອງລັດ. ປີ 2026 ໄດ້ຂຶ້ນແຜນຊຳລະໜີ້ສິນການລົງທຶນຂອງລັດຈຳນວນ 1,773 ຕື້ກີບ, ແຜນປະຈຳປີ 2026 ແມ່ນ 973 ຕື້ກີບ ແລະ ກໍໄດ້ນຳໃຊ້ເງິນເກີນແຜນເພື່ອແກ້ໄຂໜີ້ແບບມີສ່ວນລົດ 800 ຕື້ກີບ. ໃນ 6 ເດືອນຕົ້ນປີສາມາດປະຕິບັດໄດ້ 681 ຕື້ກີບ, ເທົ່າກັບ 38% ຂອງແຜນການ. ໜີ້ສິນຕ່າງປະເທດແມ່ນສາມາດຊຳລະໄດ້ຕາມສັນຍາ, ອັນພົ້ນເດັ່ນແມ່ນສາມາດເອົາລາຍຮັບພາຍໃນມາຊຳລະໜີ້ສິນໄດ້ 111 ລ້ານໂດລາສະຫະລັດ. ເພື່ອເປັນການຫຼຸດຜ່ອນການກູ້ຢືມໃໝ່, ທະນາຄານແຫ່ງ ສປປ ລາວ ກໍສາມາດແກ້ໄຂສະພາບໜີ້ ແລະ ເກັບກູ້ໜີ້ສິນໄດ້ທຽບເທົ່າ 1,720 ຕື້ກີບ. ພາຍຫຼັງທີ່ຕາງໜ້າຄະນະປະຈຳສະພາແຫ່ງຊາດ ໄດ້ປະກອບຄຳເຫັນຕໍ່ບົດລາຍງານຂອງລັດຖະບານແລ້ວ, ຈາກນັ້ນປະທານກອງປະຊຸມກໍໄດ້ມີຄຳເຫັນເຈາະຈິ້ມ ທັງໃຫ້ທິດຊີ້ນຳໃນການຄົ້ນຄວ້າປະກອບຄຳເຫັນ. ພ້ອມນີ້ບັນດາສະມາຊິກສະພາແຫ່ງຊາດກໍໄດ້ພ້ອມກັນສຸມໃສ່ຄົ້ນຄວ້າ ແລະ ປະກອບຄຳເຫັນໃສ່ບົດລາຍງານຂອງລັດຖະບານ. ກອງປະຊຸມຄະນະກຳມະການທີ່ປຶກສາອາຊຽນກ່ຽວກັບວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ຄັ້ງທີ 20 ຫຼື BAC 20 ໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 22 ມິຖຸນາ 2026 ຢູ່ທີ່ໂຮງແຮມຄຣາວພລາຊາ ພາຍໃຕ້ການນຳພາຂອງທ່ານ ໄຄຣູນ ລີຊັນ ຫົວໜ້າອົງການວິໄຈ ແລະ ນະວັດຕະກຳແຫ່ງຊາດ ປະເທດອິນໂດເນເຊຍ, ທັງເປັນປະທານຄະນະກຳມະການ BAC ແລະ ທ່ານ ກຽງໄກ ອຸ່ນມະນີ ຮອງຜູ້ອຳນວຍການສູນການສຶກສາເພື່ອພັດທະນາຊຸມຊົນຂົງເຂດຕາເວັນອອກສຽງໃຕ້ ຫຼື ຊີເມວ ກະຊວງສຶກສາທິການ ແລະ ກິລາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງມີຜູ້ຕາງໜ້າຈາກບັນດາປະເທດສະມາຊິກອາຊຽນ ຫຼື AMS ແລະ ພາກເອກະຊົນເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໃນຄັ້ງນີ້ຍັງໄດ້ຮັບຟັງການລາຍງານ ແລະ ປຶກສາຫາລືຫຼາຍວາລະທີ່ສຳຄັນ, ໂດຍສະເພາະແມ່ນຕິດຕາມຄວາມຄືບໜ້າຂອງແຜນວຽກບຸລິມະສິດທາງດ້ານເສດຖະກິດປະຈຳປີ 2025 ແລະ 2026 ຂອງ COSTI ເປັນຕົ້ນ ແມ່ນຜົນສຳເລັດໂຄງການເລີ່ມຕົ້ນທຸລະກິດເຕັກໂນໂລຊີອາຊຽນໄລຍະທີ 2 ປີ 2025 ເຊິ່ງສະເໜີໂດຍປະເທດມາເລເຊຍ, ຄວາມຄືບໜ້າຂອງຮ່າງຖະແຫຼງການອາຊຽນວ່າດ້ວຍການສົ່ງເສີມການຮ່ວມມືດ້ານນະວັດຕະກຳ, ເຕັກໂນໂລຊີ ແລະ ວິທະຍາສາດອະວະກາດ ແລະ ແຜນງານພາກພື້ນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ວ່າດ້ວຍປັນຍາປະດິດ AI ໄລຍະທີ 1 ດ້ານສຸຂະພາບ ປີ 2026 ເຊິ່ງນຳສະເໜີໂດຍປະເທດຟີລິບປິນ ພາຍໃຕ້ການເປັນປະທານຮ່ວມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້, ຄະນະຜູ້ແທນໄດ້ຮ່ວມກັນພິຈາລະນາຮັບຮອງເອົາຂໍ້ສະເໜີໝາກຜົນວຽກງານທີ່ສຳຄັນປະຈຳປີ 2027 ພາຍໃຕ້ຂໍ້ລິເລີ່ມ ອາຊຽນ EU Elevate ເພື່ອຍົກສູງຂີດຄວາມສາມາດຂອງຫ້ອງການຖ່າຍທອດເຕັກໂນໂລຊີອາຊຽນ, ເຊິ່ງເປັນການຮ່ວມມືລະຫວ່າງອາຊຽນ ແລະ ສະຫະພາບເອີຣົບ. ກອງເລຂາອາຊຽນກໍໄດ້ລາຍງານຄວາມຄືບໜ້າກ່ຽວກັບສະຖານະພາບທາງດ້ານການເງິນ ແລະ ການປະກອບສ່ວນເຂົ້າໃນກອງທຶນວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນ, ພ້ອມທັງປະກາດແຜນການຮັບຂໍ້ສະເໜີໂຄງການພາຍໃຕ້ກອງທຶນ ASTIF ຂໍ້ 2026 ເພື່ອເປີດໂອກາດໃຫ້ບັນດານັກວິໄຈອາຊຽນໄດ້ຍື່ນສະເໜີໂຄງການຮ່ວມມືດ້ານເຕັກໂນໂລຊີ. ໃນຕອນທ້າຍຂອງກອງປະຊຸມ, ຄະນະຜູ້ແທນໄດ້ຮ່ວມກັນພິຈາລະນາຮັບຮອງເອົາບົດລາຍງານຂອງກອງປະຊຸມ BAC 20 ບົນພື້ນຖານການລໍຖ້າການຢືນຢັນພາຍຫຼັງ. ພ້ອມນີ້, ປະເທດຫວຽດນາມໄດ້ສະເໜີຕົວເປັນເຈົ້າພາບໃນການຈັດກອງປະຊຸມຄະນະກຳມະການທີ່ປຶກສາ BAC ຄັ້ງຕໍ່ໄປທີ່ຈະຈັດຂຶ້ນໃນຄັ້ງໜ້າ. ກອງປະຊຸມໃຫຍ່ສະມາຊິກສະມາຄົມນັກທຸລະກິດໜຸ່ມເມືອງສີໂຄດຕະບອງຄັ້ງທີ 2 ໄດ້ຈັດຂຶ້ນໃນວັນທີ 19 ມິຖຸນາ 2026 ຢູ່ທີ່ສະໂມສອນເມືອງ, ໂດຍການເຂົ້າຮ່ວມຂອງທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ທ່ານ ສິນນະກອນ ພົມມະສິດ ປະທານສະມາຄົມນັກທຸລະກິດໜຸ່ມນະຄອນຫຼວງວຽງຈັນ, ມີເລຂາຄະນະບໍລິຫານງານຊາວໜຸ່ມເມືອງ, ຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມ, ສະມາຊິກ ແລະ ພາກສ່ວນກ່ຽວຂ້ອງ. ໃນກອງປະຊຸມໄດ້ຮັບຟັງຮ່າງບົດສະຫຼຸບການນຳພາຈັດຕັ້ງປະຕິບັດວຽກງານຂອງສະມາຄົມນັກທຸລະກິດໜຸ່ມເມືອງສີໂຄດຕະບອງ ຕະຫຼອດໄລຍະ 5 ປີຜ່ານມາ ແລະ ທິດທາງໃນຕໍ່ໜ້າ, ໂດຍສະແດງໃຫ້ເຫັນຜົນງານ, ຜົນສຳເລັດຫຼາຍດ້ານ, ເຊິ່ງສະມາຄົມນັກທຸລະກິດໜຸ່ມເມືອງສີໂຄດຕະບອງ ມີສຳນັກງານຕັ້ງຢູ່ບ້ານນາເລົ່າ, ເປັນອົງການຈັດຕັ້ງໜຶ່ງທີ່ຢູ່ພາຍໃຕ້ການນຳພາຊີ້ນຳໂດຍກົງ ແລະ ຮອບດ້ານຂອງເລຂາພັກເມືອງ, ຄະນະບໍລິຫານງານຊາວໜຸ່ມເມືອງ, ເປັນອົງການຈັດຕັ້ງທີ່ເຕົ້າໂຮມເອົານັກທຸລະກິດໜຸ່ມໃນຂອບເຂດເມືອງ ໃນການເຄື່ອນໄຫວພາຍໃຕ້ລັດຖະທຳມະນູນ ແລະ ກົດໝາຍ. ຄະນະສະມາຄົມປະກອບມີແປດທ່ານ, ມີໜຶ່ງຫ້ອງການ ແລະ ມີຫ້າໜ່ວຍງານ ທີ່ເປັນເສນາທິການໃນການເຄື່ອນໄຫວໃນໄລຍະຜ່ານມາ, ແມ່ນໄດ້ມີການປະກອບສ່ວນວຽກງານຫຼາຍດ້ານໃນສັງຄົມ ຈົນໄດ້ຮັບການຍ້ອງຍໍຊົມເຊີຍ ແລະ ເປັນຜົນງານພົ້ນເດັ່ນປະກອບສ່ວນພັດທະນາເສດຖະກິດສັງຄົມຂອງເມືອງ, ໂດຍໃນຕໍ່ໜ້າຈະໄດ້ສືບຕໍ່ໃຫ້ມີບາດກ້າວທີ່ຂະຫຍາຍຕົວຫຼາຍກວ່າເກົ່າ. ໃນກອງປະຊຸມຍັງໄດ້ມີການປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ ແລະ ບັນດາຜູ້ແທນກໍໄດ້ພິຈາລະນາຮັບຮອງດ້ວຍຄວາມເປັນເອກະພາບ. ຈາກນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະສະມາຄົມທຸລະກິດໜຸ່ມເມືອງ. ໃນນັ້ນໄດ້ແຕ່ງຕັ້ງຄະນະທີ່ປຶກສາ, ຄະນະບໍລິຫານງານສະມາຄົມສີ່ທ່ານ, ຄະນະບໍລິຫານງານສະມາຄົມ 17 ທ່ານ, ຮັບຮອງເອົາທ່ານ ເພັດສະໝອນ ຊົງວິໄລ ເປັນປະທານສະມາຄົມ ແລະ ຮອງປະທານສະມາຄົມອີກຫົກທ່ານ, ຮັບຮອງເອົາທ່ານນາງ ທິບພະພອນ ພະຈັນເພັງ ເປັນປະທານກວດກາ, ທ່ານ ວິທະຍາ ພິລະພັນເດດ ເປັນຮອງປະທານກວດກາ ແລະ ທ່ານນາງ ດາລາເຮືອງ ວິໄລພັນ ເປັນຄະນະ, ພ້ອມດ້ວຍແຕ່ງຕັ້ງກອງເລຂາຊ່ວຍວຽກ. ໃນກອງປະຊຸມ, ບັນດາທ່ານທີ່ຖືກແຕ່ງຕັ້ງໄດ້ຂຶ້ນຮັບຂໍ້ຕົກລົງເພື່ອເປັນການຢັ້ງຢືນອີກດ້ວຍ. ກອງປະຊຸມລັດຖະມົນຕີວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳອາຊຽນຄັ້ງທີ 22 ພ້ອມດ້ວຍກອງປະຊຸມທີ່ກ່ຽວຂ້ອງ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 26 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບ, ພາຍໃຕ້ການເປັນປະທານ ແລະ ກ່າວເປີດກອງປະຊຸມຂອງທ່ານ ທອງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ເຂົ້າຮ່ວມໃນພິທີມີທ່ານ ຍົດສະນັນ ວົງສະຫວັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາຊັ້ນສູງ, ວິທະຍາສາດ, ວິໄຈ ແລະ ນະວັດຕະກຳແຫ່ງລາຊະອານາຈັກໄທ, ທ່ານ ກາວ ກິມຮຸນ ເລຂາທິການໃຫຍ່ອາຊຽນ, ມີບັນດາລັດຖະມົນຕີ, ຮອງລັດຖະມົນຕີ ແລະ ຄະນະຜູ້ແທນຈາກປະເທດສະມາຊິກອາຊຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານ ທອງສະລິດ ມັງໜໍ່ເມກ ໄດ້ກ່າວວ່າ, ກອງປະຊຸມລັດຖະມົນຕີອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຄັ້ງທີ 22 ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນເຈົ້າພາບໃນຄັ້ງນີ້, ຈັດຂຶ້ນພາຍໃຕ້ຫົວຂໍ້ ການຂັບເຄື່ອນແຜນປະຕິບັດງານອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອສ້າງອາຊຽນທີ່ມີຄວາມເຂັ້ມແຂງ, ຍືນຍົງ ແລະ ສາມາດແຂ່ງຂັນໄດ້ ແລະ ເຊື່ອໝັ້ນວ່າ ການລົງທຶນດ້ານການສຶກສາ, ການຄົ້ນຄວ້າວິທະຍາສາດ ແລະ ການພັດທະນາຊັບພະຍາກອນມະນຸດ ແລະ ຜູ້ປະກອບການຂອງພວກເຮົາ ມີບົດບາດສຳຄັນໃນການກຳນົດອະນາຄົດຂອງອາຊຽນ. ຄວາມຮ່ວມມືໃນລະດັບພາກພື້ນ, ການແລກປ່ຽນອົງຄວາມຮູ້ ແລະ ຄວາມເປັນຫຸ້ນສ່ວນລະຫວ່າງພາກສ່ວນຕ່າງໆ ທີ່ກ່ຽວຂ້ອງກັບການພັດທະນາເສດຖະກິດ ຈະເປັນກຸນແຈສຳຄັນສູ່ຄວາມສຳເລັດຮ່ວມກັນຂອງພວກເຮົາ ແລະ ເຊື່ອໝັ້ນວ່າ ການປຶກສາຫາລື ແລະ ຜົນໄດ້ຮັບຈາກກອງປະຊຸມໃນຄັ້ງນີ້ ຈະຊ່ວຍຍົກລະດັບຄວາມຮ່ວມມືຂອງອາຊຽນໃຫ້ສູງຂຶ້ນ ແລະ ປະກອບສ່ວນສຳຄັນຕໍ່ການດຳເນີນງານແຜນປະຕິບັດງານ ອາຊຽນ ດ້ານວິທະຍາສາດເຕັກໂນໂລຊີ ແລະ ນະວັດຕະກຳ 2026 ຫາ 2035 ລວມເຖິງການປະກອບສ່ວນຕໍ່ການບັນລຸເປົ້າໝາຍຂອງປະຊາຄົມອາຊຽນ ທີ່ມີນະວັດຕະກຳ, ຄວາມເຂັ້ມແຂງ, ຄວາມຍືນຍົງ ແລະ ຄວາມສາມາດໃນການແຂ່ງຂັນໃນລະດັບພາກພື້ນ ແລະ ລະດັບໂລກ.